ກະພ້ອມໃຈກັນຖວາຍກຸຕິ ຜູ້ເປັນເຈົ້າພາບຫຼັກກະແມ່ທົງໄຊເນາະ ພ້ອມດ້ວຍຍາດຕິກາວົງສາ ໄດ້ນ້ອມນຳກຸຕິມາຖວາຍແກ່ຄະນະພະເຈົ້າພະສົງວັດປ່ານາຂາມ ກະເພື່ອທີ່ຈະໃຫ້ຄູບາອາຈານໄດ້ໃຊ້ສອຍ ແລະ ກຸສົນນັ້ນກໍຈະເປັນປັດໄຈໃຫ້ຕົວເອງໄດ້ປະສົບແຕ່ຄວາມສຸກຄວາມຈະເລີນ. ລຳດັບຕໍ່ໄປກ່າວຄຳເວົ້າຖວາຍພ້ອມກັນເດີ ຕັ້ງນະໂມພ້ອມກັນ. ຫັນຕະມະຍັງ ພຸດທັດສະ ພະຄະວະໂຕ ປຸບພະພາຄະນະມະກາລັງ ກະໂຣມະເສ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວະຕະເມ ທານັງ ທານັງເມ ປະລິສຸດທັງ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍ ໂຫຕຸ. ມະຍັງ ພັນເຕ ກຳມັນຈະ ກຳມະພະລັນຈະ ສັດຖະຫິຕວາ ສັງສາລະວັດຕະ ທຸກຂະໂຕ ໂມຈະນັດຖາຍະ ນິບພານັດສະ ສັດສິກະລະນັດຖາຍະ ອິມັງ ກຸຕິງ ສະປະລິວາລັງ ສັງຄັດສະ ເທມະ ອິທັງໂນ ປຸນຍັງ ນິບພານັດສະ ປັດຈະໂຍ ໂຫຕຸ. ອິມັງ ປຸນຍະປັດຕິງ ລັດຖານະ ສຸຂິຕາ ໂຫນຕຸ. ຂ້າແຕ່ພະສົງຜູ້ຈະເລີນ, ພວກຂ້ານ້ອຍທັງຫຼາຍ ເຊື່ອໃນກຳ ແລະ ຜົນຂອງກຳ ຈຶ່ງໄດ້ພ້ອມກັນມາ ນ້ອມຖວາຍ ເຊິ່ງກຸຕິ ພ້ອມດ້ວຍຂອງບໍລິວານ ແກ່ພະສົງ ເພື່ອຄວາມພົ້ນໄປຈາກທຸກໃນວັດຕະສົງສານ, ເພື່ອກະທຳໃຫ້ແຈ້ງ ເຊິ່ງພະນິບພານ. ຂໍບຸນນີ້ ຈົ່ງເປັນປັດໄຈ ແກ່ພະນິບພານ. ຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນບຸນນີ້ ໃຫ້ແກ່ມານດາບິດາ, ຄູບາອາຈານ, ປູ່ຍ່າຕານາຍ, ຍາດສະໜິດມິດສະຫາຍທັງຫຼາຍ ທີ່ມີຊີວິດຢູ່ກໍດີ ທີ່ລ່ວງລັບໄປແລ້ວກໍດີ ພ້ອມທັງສັບພະສັດທັງຫຼາຍ. ຂໍໃຫ້ທ່ານທັງຫຼາຍເຫຼົ່ານັ້ນ ເມື່ອໄດ້ຮັບສ່ວນບຸນນີ້ແລ້ວ ຈົ່ງເປັນຜູ້ມີຄວາມສຸກ ໂດຍທົ່ວກັນເທີນ. ອິທັງໂນ ຍາຕິນັງ ໂຫຕຸ ສຸຂິຕາ ໂຫນຕຸ ຍາຕະໂຍ. ຂໍສ່ວນບຸນນີ້ ຈົ່ງສຳເລັດແກ່ຍາດທັງຫຼາຍຂອງພວກຂ້າພະເຈົ້າ. ຂໍໃຫ້ຍາດທັງຫຼາຍຂອງພວກຂ້າພະເຈົ້າ ຈົ່ງເປັນຜູ້ມີຄວາມສຸກ ໂດຍທົ່ວກັນເທີນ. ສາທຸ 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 ອະນຸໂມທາມິ. ແລ້ວຈັ່ງຄ່ອຍ ຍວ່າອັນອື່ນເນາະ, ຟັງທຳກ່ອນ, ຟັງທຳຈັກໜ້ອຍໜຶ່ງ ຈັ່ງຄ່ອຍຮັບພອນຈາກພະເຈົ້າພະສົງ. ຕໍ່ໄປຕັ້ງໃຈເດີ, ບໍ່ໂອ້ບໍ່ລົມກັນ, ຕັ້ງໃຈຟັງທຳ. ນະມັດຖຸລັດຕະນະຕະຍັດສະ, ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ, ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນປືນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປຮ່ວມກັນຟັງທຳຈັກເລັກນ້ອຍ. ຈິລະປະວາສິງ ປຸລິສັງ ທຸລະໂຕ ໂສດຖິມາຄະຕັງ ຍາຕິມິດຕາ ສຸຫັດສາ ຈະ ອະພິນັນທັນຕິ ອາຄະຕັງ. ຕະເທວະ ກະຕະປຸນຍັມປິ ອັດສະມາ ໂລກະປະລັງຄະຕັງ ປຸນຍານິ ປະຕິກັນຫັນຕິ ປິຍັງ ຍາຕິວະ ອາຄະຕັງ. ກ່ອນອື່ນໝົດກໍຂໍອະນຸໂມທະນາບຸນນຳຄອບຄົວຂອງແມ່ທົງໄຊ ພ້ອມດ້ວຍລຸງປ້ານ້າອາ ເພື່ອນມິດສະຫາຍ ທີ່ມີໃຈສັດທາໃນບໍວອນພຸດທະສາສະໜາ ໄດ້ນ້ອມນຳກຸຕິມາຖວາຍແກ່ພະເຈົ້າພະສົງ, ກໍໂດຍຫວັງວ່າການກະທຳນີ້ແຫຼະຈະເປັນປັດໄຈໃຫ້ເຮົາໄດ້ປະສົບແຕ່ຄວາມສຸກຄວາມຈະເລີນ, ບໍ່ວ່າຈະເປັນມະນຸດສົມບັດກໍຕາມ, ສະຫວັນສົມບັດກໍຕາມ ຫຼື ນິບພານສົມບັດກໍຕາມ. ເມື່ອມີຄວາມມຸ່ງໝາຍແນວນີ້ແລ້ວ ກໍໄດ້ສະຫຼະຊັບຂອງຕົນເອງ, ຕົບແຕ່ງຈັດແຈງເຮັດກຸຕິວິຫານມາຖວາຍ. ພ້ອມກັນນັ້ນກໍຍັງໄດ້ຊັກຊວນອວນຕ້ານຍາດຕິທຳ ເພື່ອນມິດສະຫາຍມາຮ່ວມກັນຖວາຍນຳກັນ, ກໍຊື່ວ່າເຮົາໄດ້ເຮັດປະໂຫຍດຕົນນຳ, ຄືຕົວເອງກໍໄດ້ບຸນແລ້ວແຫຼະ, ແລ້ວກໍຍັງໄດ້ຊັກຊວນຍາດຕິທຳຂອງຕົວເອງນີ້ໃຫ້ໄດ້ມາຮ່ວມຈະເລີນກຸສົນນຳ, ອັນນີ້ກໍເປັນສິ່ງທີ່ດີ. ພະສຳມາສຳພຸດທະເຈົ້າໄດ້ເຄີຍຕັດອານິສົງຂອງການຖວາຍເສນາສະນະທານເອົາໄວ້ໃນຫຼາຍທີ່ຫຼາຍແຫ່ງ ໃນພະວິໄນປິດົກເປັນຕົ້ນ, ໃຫ້ເສນາສະນະເປັນທານ. ມີເລື່ອງເລື່ອງໜຶ່ງເຄີຍເກີດຂຶ້ນໃນສະໄໝພຸດທະການ, ມີເສດຖີຄົນໜຶ່ງຊື່ວ່າອະນາຖະປິນດິກະເສດຖີ ອາໄສຢູ່ທີ່ເມືອງສາວັດຖີ. ທ່ານອະນາຖະປິນດິກະເສດຖີນີ້ໃຫ້ທານດີໆ, ບໍ່ວ່າຈະເປັນການໃຫ້ຈີວອນ, ບໍ່ວ່າຈະເປັນການໃຫ້ເຂົ້າປາອາຫານ, ບໍ່ວ່າຈະເປັນການໃຫ້ເສນາສະນະ, ຖວາຍວັດຖວາຍວາແກ່ພະເຈົ້າພະສົງ, ຖວາຍຄີລານະເພສັດບໍລິຂານແກ່ພະເຈົ້າພະສົງ. ຄູບາອາຈານພະສົງສາມະເນນໄປເຮືອນລາວນີ້ມື້ລະເປັນພັນໆອົງ, ຫຼາຍໆ. ລາວກໍໃຫ້ທານຢູ່ແບບນີ້, ແມ່ອອກລອງຄິດເບິ່ງ, ອັນພວກເຮົາດູແລຄູບາອາຈານສາມອົງຢູ່ວັດບ້ານເຮົາກໍຍັງຍາກພໍແຮງແລ້ວ, ໝົດບ້ານດູແລແມ່ນບໍ່? ແຕ່ອັນນີ້ນີ້ຄົນດຽວດູແລພິກຂຸເປັນພັນສອງພັນອົງ, ລວຍປານໃດມັນກໍທຸກເດ້ນີ້ແມ່ອອກ. ໃຫ້ທານໄປ ໃຫ້ທານໄປ ປາກົດວ່າທຸກລົງ ທຸກລົງ. ຄົນຢືມເງິນໄປ 18 ໂກດ 180 ລ້ານ, ແພງກວ່າ 180 ລ້ານຫຼຽນອີກ, ໂກງໄປເລີຍ. ເອົາເງິນໄປຝັງໄວ້ໃນລິມຕະລິ່ງນ້ຳ, ຢູ່ໃກ້ໆຕະລິ່ງນ້ຳ. ຈັກຟ້າຝົນລົມມາແຕ່ໃສກະເຊາະຕະລິ່ງເຈື່ອນໄປ, ຊັບສົມບັດເອົາໄປຝັງໄວ້ກະພິນາດໝົດ. ໂອ້ ເວລາບາບກຳມັນສົ່ງຜົນນີ້ນະ, ບໍ່ວ່າເຈົ້າຈະເປັນໃຜກໍຕາມ, ມັນທຳຮ້າຍໝົດເລີຍ. ຂະໜາດວ່າອະນາຖະປິນດິກະເສດຖີເປັນພະໂສດາບັນແລ້ວ, ມີສັດທາຢ່າງລົງໝັ້ນແລ້ວ, ຍິນດີໃນການໃຫ້ທານໂດຍສ່ວນດຽວແລ້ວ, ສິນຫ້າບໍລິສຸດບໍລິບູນແລ້ວ, ມີຄວາມເຫັນຕົງແລ້ວ, ເຮັດບຸນຢູ່ຊຸມື້ຊຸມື້, ຖວາຍທານແກ່ພະສົງມື້ລະເປັນພັນໆອົງ. ມີບຸນບໍ່? ພໍ່ແມ່ອອກຄິດວ່າແບບນີ້. ບຸນຫຼາຍບໍ່ໃຫ້ທານແຕ່ລະມື້ ມື້ລະເປັນພັນໆອົງນີ້ ຫຼາຍເນາະ. ແຕ່ວ່າເວລາກຳຊົ່ວມັນໄດ້ໂອກາດສົ່ງຜົນ ມັນກໍບໍ່ສົນວ່າເຈົ້າເຮັດດີຫຼືບໍ່. ກວາດກ້ຽງເລີຍ ຊັບສົມບັດໃນເຮືອນລາວ ກວາດກ້ຽງໝົດ. ຖາມວ່າຄວາມດີຂອງລາວຫັ້ນບໍ່ດີຫວາ? ດີ, ແຕ່ຄວາມຊົ່ວໃນອະດີດນັ້ນມັນກໍຊົ່ວຄືເກົ່າ, ມັນບໍ່ໄດ້ລົບເລືອນກັນ. ລາວກໍອາດຈະເຄີຍລັກຂະໂມຍຄົນອື່ນມາ, ເຄີຍສໍ້ໂກງຄົນອື່ນມາໃນອະດີດອະ. ພໍເຖິງເວລາແລ້ວ ຄວາມຊົ່ວກໍສົ່ງຜົນລ້າງຜານຊັບສົມບັດລາວຄືກັນ ຈົນທຸກນະແມ່ອອກ. ຄັນຊັ້ນຫາກຜູ້ໃດຜູ້ໜຶ່ງປະສົບຄວາມທຸກ ຊັບສົມບັດພິນາດຊິບຫາຍ, ເຈົ້າໃຫຍ່ນາຍໂຕຍຶດເອົາໄປ, ຮິບເອົາໄປກໍຕາມ, ໂຈນຜູ້ຮ້າຍອ້າຍຂະໂມຍເຂົາລັກເອົາໄປກໍຕາມ, ເຂົາສໍ້ເຂົາໂກງໄປກໍຕາມ, ໄຟອາດຈະໄໝ້, ນ້ຳອາດຈະຖ້ວມຊັບສົມບັດເຮົາກໍຕາມ, ຫຼືວ່າລູກເຕົ້າຫຼານເຫຼນເຮົາລ້າງຜານໄປໝົດກໍຕາມ, ຂໍໃຫ້ເຂົ້າໃຈເຖີດວ່ານັ້ນເປັນຜົນຂອງກຳຊົ່ວ. ມັນບໍ່ແມ່ນວ່າເຈົ້າເຮັດດີແລ້ວມັນປະສົບທຸກ, ມັນບໍ່ແມ່ນ. ຍ້ອນຄວາມຊົ່ວໃນອະດີດຫັ້ນນະ ມັນໄດ້ໂອກາດສົ່ງຜົນເຈົ້າ. ປັດຈຸບັນເຖິງເຈົ້າຈະເຮັດຄວາມດີປານໃດກໍຕາມ, ຄວາມຊົ່ວມັນກໍຍັງສົ່ງຜົນຢູ່, ກໍເພາະວ່າຄວາມຊົ່ວໃນອະດີດມັນມີກຳລັງ. ແຕ່ມື້ໃດກໍຕາມ ຄວາມດີທີ່ເຈົ້າເຮັດໃນປັດຈຸບັນມັນໄດ້ໂອກາດສົ່ງຜົນ, ມັນກໍຈະສົ່ງຜົນໃຫ້ເຈົ້າເປັນສຸກ, ສຸກແນ່ນອນເນາະ. ຄັນຊັ້ນເຮັດດີຕ້ອງໄດ້ດີ, ເຮັດບໍ່ດີກໍຕ້ອງໄດ້ບໍ່ດີ. ຢ່າງເຊັ່ນອະນາຖະບິນດິກະເສດຖີນີ້ແຫຼະ, ລາວເຮັດບໍ່ດີເອົາໄວ້ແມ່ນບໍ່? ຊັບສົມບັດລາວກໍເລີຍພິນາດ. ແຕ່ວ່າລາວກໍເຮັດດີເອົາໄວ້, ລາວເລີຍມາບັນລຸເປັນພະໂສດາບັນ, ມີເງິນມີທອງ. ເຖິງຈັ່ງໃດກໍຕາມ ຄວາມຊົ່ວເກົ່າ, ຄວາມບໍ່ດີເກົ່າ ມັນກໍບໍ່ໄດ້ລົດ, ບໍ່ໄດ້ລາເຈົ້າ, ມັນກໍຕາມລ້າງຕາມຜານເຈົ້າຄືກັນ. ມື້ໃດມັນໄດ້ໂອກາດ ມັນກໍລ້າງຜານເຈົ້າຄືກັນ. ອະນາຖະບິນດິກະເສດຖີເຄີຍເປັນເສດຖີໃຫຍ່ເມືອງສາວັດຖີ ກາຍເປັນຄົນທຸກເລີຍ. ພະສຳມາສຳພຸດທະເຈົ້າກໍເຂົ້າໄປບິນທະບາດໃນເຮືອນລາວແດ່, ລາວກໍມາເຝົ້າພະພຸດທະເຈົ້າແດ່. ພະອົງກໍເລີຍຖາມວ່າ ທ່ານເສດຖີ ເຈົ້າກໍຍັງໃຫ້ທານຄືເກົ່າຢູ່ບໍ່? ເສດຖີກໍເວົ້າດ້ວຍຄວາມນ້ອຍເນື້ອຕ່ຳໃຈ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຍັງໃຫ້ທານຄືເກົ່າຂ້ານ້ອຍ, ແຕ່ວ່າທານຂອງຂ້ານ້ອຍມັນບໍ່ປານີດຄືເກົ່າແລ້ວ. ເຂົ້າເມັດດີໆກໍໃຫ້ບໍ່ໄດ້ຄືໝູ່ແລ້ວ, ໄດ້ໄປຊື້ເອົາແຕ່ເຂົ້າເມັດຫັກໆຫັ້ນ. ອາຫານດີໆກໍບໍ່ມີແລ້ວທີ່ຈະໃຫ້ທານ, ໄດ້ໄປຊື້ຜັກກາດດອງນະ, ເອົານ້ຳຜັກກາດດອງມາແຊ່ ມາໃສ່ກັບເຂົ້າເມັດຫັກໆຫັ້ນ ຖວາຍທານ ແບ່ງປັນໃຫ້ທານ ວ່າຊັ້ນ. ເບິ່ງດູຫັ້ນນະ, ຈາກເສດຖີໃຫຍ່ໄດ້ໃຫ້ທານແບບນັ້ນ ແມ່ອອກເອີຍ. ແຕ່ລາວກໍບໍ່ເຄີຍລົດ ບໍ່ເຄີຍລາໃນການເຮັດບຸນກຸສົນຂອງລາວ. ພະສຳມາສຳພຸດທະເຈົ້າກໍເລີຍເວົ້າໃຫ້ລາວວ່າ ທ່ານເສດຖີ, ເຈົ້າໄດ້ຖວາຍທານແກ່ພະພຸດທະເຈົ້າ, ໄດ້ຖວາຍທານແກ່ພະອະລະຫັນ, ໄດ້ຖວາຍທານແກ່ພະອະລິຍະເຈົ້າ, ໄດ້ຖວາຍທານແກ່ພະສົງ. ເຈົ້າຍັງບອກວ່າ ທານເຈົ້າບໍ່ປານີດຢູ່ຫວາ? ມັນບໍ່ແມ່ນເດ້ ເພິ່ນວ່າ. ທານຈະປານີດຫຼືບໍ່ປານີດ ມັນບໍ່ໄດ້ຢູ່ທີ່ເຂົ້າຂອງເດີ ເສດຖີເດີ ເພິ່ນວ່າ. ມັນຢູ່ທີ່ໃຈຂອງເຈົ້າ, ຢູ່ທີ່ຜູ້ຮັບທານເຈົ້າ. ເພິ່ນກໍເລີຍບອກວ່າ ທ່ານເສດຖີ, ບຸກຄົນບາງຄົນໃນໂລກນີ້ ບໍ່ໃຫ້ທານດ້ວຍຄວາມເຫຼື້ອມໃສສັດທາເລີຍ, ບໍ່ໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ, ບໍ່ໃຫ້ທານດ້ວຍມືຕົນເອງເລີຍ. ໃຫ້ກໍໃຫ້ເໝືອນຈະຖິ້ມຈະເສຍ, ບໍ່ເຂົ້າໃຈເຫດເຂົ້າໃຈຜົນໃຫ້ທານໄປ. ບຸກຄົນເຊັ່ນນີ້ຫຼັງຈາກແຕກກາຍທຳລາຍໄປແລ້ວ, ເຂົ້າເຖິງສະຖານທີ່ໃດກໍຕາມ, ເມື່ອທານນັ້ນສົ່ງຜົນ, ເຂົາຍ່ອມມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ. ແຕ່ວ່າບໍລິວານຊົນຂອງເຂົາຈະບໍ່ງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ບຸດ, ພັນລະຍາ, ທາດ, ກຳມະກອນ, ຄົນຮັບໃຊ້ຂອງເຂົາຈະບໍ່ເຊື່ອຖ້ອຍຟັງຄຳເຂົາ. ຂໍ້ນັ້ນເພາະເຫດໃດ? ເພາະເຂົາໃຫ້ທານໂດຍບໍ່ເຄົາລົບ, ເປັນຜົນຂອງທານທີ່ເຮັດໂດຍບໍ່ເຄົາລົບ. ຈະໃຫ້ຂອງດີປານໃດກໍຕາມ, ໃຫ້ຂອງບໍ່ດີກໍຕາມ, ແຕ່ໃຫ້ໂດຍບໍ່ເຄົາລົບນີ້ ມັນກໍສົ່ງຜົນໃຫ້ລ່ຳໃຫ້ລວຍຢູ່, ແຕ່ວ່າບໍລິວານຊົນຈະບໍ່ເຊື່ອຖ້ອຍຟັງຄຳ. ຕົງກັນຂ້າມນີ້ລະ, ບຸກຄົນບາງຄົນໃນໂລກນີ້ ໃຫ້ຂອງດີກໍຕາມ, ຂອງບໍ່ດີກໍຕາມ, ແຕ່ເຂົາໃຫ້ດ້ວຍຄວາມເຫຼື້ອມໃສສັດທາ, ດ້ວຍຄວາມເຄົາລົບອ່ອນນ້ອມ, ໃຫ້ດ້ວຍມືຕົນເອງ, ໃຫ້ບໍ່ເໝືອນຈະຖິ້ມຈະເສຍໄດ໋, ຕັ້ງໃຈໃຫ້, ໃຫ້ຂອງທີ່ບໍ່ແມ່ນຂອງຈະຖິ້ມຈະເສຍອີ່ຫຍັງ. ແລະ ຮູ້ເຫດຮູ້ຜົນວ່າໃຫ້ທານນີ້ຈະມີຜົນເປັນແບບນີ້ ແລະ ແບບນັ້ນ ແລ້ວໃຫ້ທານໄປ. ຫຼັງຈາກແຕກກາຍທຳລາຍແລ້ວ ເຂົ້າສູ່ສະຖານທີ່ໃດກໍຕາມ, ເມື່ອທານນັ້ນໄດ້ໂອກາດສົ່ງຜົນ, ຍ່ອມເປັນເຫດໃຫ້ເຂົາມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍ ແລະ ບໍລິວານຊົນຂອງເຂົາ ບໍ່ວ່າຈະເປັນລູກ ເປັນພັນລະຍາ ບຸດພັນລະຍາ ທາດ ກຳມະກອນ ຄົນຮັບໃຊ້ກໍຕາມ, ຍ່ອມງ່ຽງຫູລົງຟັງເຂົາດ້ວຍຄວາມເຄົາລົບ. ຂໍ້ນັ້ນເພາະເຫດໃດ? ເພາະວ່າເຂົາໃຫ້ທານດ້ວຍຄວາມເຄົາລົບອ່ອນນ້ອມ. ເຮົາຄືກັນເດ້ເນາະ, ເຮົາຈະໄດ້ຂອງດີກໍຕາມ, ປານີດກໍຕາມ ຫຼືບໍ່ດີບໍ່ທາດ, ເອົາທາດທອງຄຳ, ສະເພາະທາດທອງຄຳກໍແພງບໍ່ແຮງແລ້ວແມ່ນບໍ່? 84,000 ທາດ ແລະ ໃຊ້ເງິນເຕັມທາດໝົດເລີຍ. ເອົາທາດເງິນເຕັມດ້ວຍທອງຄຳອີກ 84,000 ທາດ. ທາດເງິນ ບາດນີ້ເອົາທອງຄຳມາໃສ່ 84,000 ທາດ. ເອົາທາດທອງສຳລິດມາໃສ່ເງິນອີກ 84,000 ທາດອີກ. ຊ້າງ 84,000 ເຊືອກ ປະດັບປະດາຢ່າງດີ. ມ້າ 84,000 ເຊືອກ ປະດັບປະດາຢ່າງດີ. ງົວນົມ 84,000 ໂຕ ປະດັບປະດາຢ່າງດີ. ໃຫ້ລົດ 84,000 ຄັນ ຈັດແຈງປະດັບປະດາລົດຢ່າງດີ. ໃຫ້ບັນລັງ 84,000 ມີໝອນຄ້າງ ມີຂອງຫຼູຫຼາໂອອາຢ່າງດີອີກ 84,000. ໃຫ້ທາດຮັບໃຊ້ ໃຫ້ຄົນໃຊ້ນີ້ອີກ 84,000 ນາງ. ຜ້າ 84,000 ໂກດ. ບໍ່ຈຳເປັນຕ້ອງກ່າວເຖິງເຂົ້ານ້ຳຊ້ຳປາເລີຍ, ໄຫຼໄປປານສາຍນ້ຳຂຶ້ນມາ. ແຕ່ວ່າເວລາມະພາມນັ້ນ ຍັງບໍ່ໄດ້ທັກຂິນາບຸກຄົນ, ທັກຂິເນຍະບຸກຄົນເໝືອນກັບເຈົ້າເລີຍ. ບໍ່ໄດ້ຄົນຜູ້ໜຶ່ງແມ້ຈະເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ບໍ່ໄດ້ຄົນແມ້ແຕ່ຜູ້ໜຶ່ງທີ່ຈະຮັກສາສິນຫ້າໄດ້ບໍລິບູນເລີຍ ວ່າຊັ້ນ. ການໃຫ້ທານຂອງເວລາມະພາມຢ່າງລະ 84,000 ນີ້ນະ ຍັງບໍ່ທໍ່ບຸກຄົນເຊື້ອເຊີນທ່ານຜູ້ເຖິງພ້ອມດ້ວຍທິດຖິ ຜູ້ເປັນໂສດາບັນຜູ້ດຽວມາບໍລິໂພກເລີຍ. ເອົາພະໂສດາບັນມາຖວາຍທານ ຖວາຍອາຫານ ຍັງບໍ່ທໍ່ ຍັງມີອານິສົງຫຼາຍກ່ອນການໃຫ້ທານຂອງເວລາມະພາມ ຢ່າງລະ 84,000 ນັ້ນ. ເຈົ້າຄົງຈະເຂົ້າໃຈວ່າເວລາມະພາມເປັນຜູ້ອື່ນແມ່ນບໍ່? ແຕ່ວ່າຢ່າເຂົ້າໃຈແບບນັ້ນເດີ້. ເວລາມະພາມນັ້ນກໍຄືອະດີດຊາດຂອງຂ້ອຍນີ້ແຫຼະ. ຕອນທີ່ພະພຸດທະເຈົ້າໄປເກີດເປັນພາມຊື່ວ່າເວລາມະພາມນີ້ ໃຫ້ທານຢ່າງລະ 84,000 ຢ່າງລະ 84,000 ແຕ່ຍັງບໍ່ມີອານິສົງທໍ່ອະນາຖະບິນດິກະເສດຖີ ໃຫ້ທານກັບພະໂສດາບັນຜູ້ດຽວເລີຍ. ເຈົ້າຍັງວ່າທານເຈົ້າຕ່ຳຕ້ອຍຫວາ? ທານເຈົ້າບໍ່ຕ່ຳຕ້ອຍ, ບໍ່ແມ່ນຂອງທີ່ເສົ້າໝອງອີ່ຫຍັງ. ທານເຈົ້ານີ້ປານີດແລ້ວ ເພາະຄົນຮັບທານຂອງເຈົ້າມີແຕ່ພະອະລິຍະເຈົ້າ. ແຕ່ວ່າເດີ້ ໃຫ້ທານແກ່ໂສດາບັນຜູ້ດຽວ ກໍບໍ່ທໍ່ໃຫ້ກັບໂສດາບັນເປັນຮ້ອຍໃດ. ໃຫ້ກັບໂສດາບັນເປັນຮ້ອຍບໍລິໂພກ ກໍບໍ່ທໍ່ໃຫ້ກັບສະກະທາຄາມີຜູ້ໜຶ່ງ. ເພາະວ່າພະສະກະທາຄາມີນີ້ ເປັນພະອະລິຍະເຈົ້າຊັ້ນທີສອງ ສູງກວ່າໂສດາບັນອີກ. ໃຫ້ກັບສະກະທາຄາມີຜູ້ດຽວ ກໍບໍ່ທໍ່ໃຫ້ກັບສະກະທາຄາມີເປັນຮ້ອຍຄືກັນ. ແຕ່ໃຫ້ກັບສະກະທາຄາມີເປັນຮ້ອຍ ກໍບໍ່ທໍ່ໃຫ້ກັບອະນາຄາມີຜູ້ດຽວບໍລິໂພກ. ເພາະວ່າພະອະນາຄາມີນີ້ເປັນພະອະລິຍະເຈົ້າຊັ້ນທີສາມ. ໃຫ້ກັບອະນາຄາມີຜູ້ດຽວ ກໍບໍ່ທໍ່ໃຫ້ກັບອະນາຄາມີເປັນຮ້ອຍ. ແຕ່ເຖິງຈະໃຫ້ກັບອະນາຄາມີເປັນຮ້ອຍ ກໍບໍ່ທໍ່ໃຫ້ກັບພະອະລະຫັນອົງດຽວ. ນິມົນພະອະລະຫັນອົງດຽວມາສັນອາຫານຂອງເຮົາ ມີອານິສົງຫຼາຍກວ່າພະອະນາຄາມີເປັນຮ້ອຍອົງ. ແຕ່ໃຫ້ກັບພະອະລະຫັນຮ້ອຍອົງ ກໍມີອານິສົງຫຼາຍກວ່າພະອະລະຫັນອົງດຽວ ເພິ່ນວ່າ. ເຖິງຈະໃຫ້ກັບພະອະລະຫັນແມ້ເປັນຮ້ອຍ ກະບໍ່ທໍ່ໃຫ້ພະປັດເຈກະພຸດທະເຈົ້າມາບໍລິໂພກ ມາສັນອາຫານຂອງຕົວເອງແຄ່ອົງດຽວ. ເອົາພະປັດເຈກະພຸດທະເຈົ້າອົງດຽວນີ້ນະ ມາບໍລິໂພກ ມີອານິສົງຫຼາຍກວ່າການໃຫ້ທານກັບພະອະລະຫັນເປັນຮ້ອຍອົງອີກ. ໃຫ້ພະປັດເຈກະພຸດທະເຈົ້າອົງດຽວກໍບໍ່ທໍ່ຮ້ອຍອົງ. ແຕ່ເຖິງຈະໃຫ້ກັບພະປັດເຈກະພຸດທະເຈົ້າບໍລິໂພກແມ້ເປັນຮ້ອຍອົງ ກະບໍ່ທໍ່ໃຫ້ພະສຳມາສຳພຸດທະເຈົ້າອົງດຽວບໍລິໂພກ. ໄດ້ໃຫ້ທານກັບພະສຳມາສຳພຸດທະເຈົ້າບໍລິໂພກນີ້ ອານິສົງຫຼາຍກວ່າໃຫ້ກັບພະປັດເຈກະພຸດທະເຈົ້າເປັນຮ້ອຍອີກ. ເພາະວ່າພະສຳມາສຳພຸດທະເຈົ້າເປັນບຸກຄົນຜູ້ສູງສຸດແລ້ວ. ແຕ່ພະສຳມາສຳພຸດທະເຈົ້າກໍຕັດຕອບໄປວ່າ ທ່ານເສດຖີເອີຍ, ການທີ່ໃຫ້ພະພຸດທະເຈົ້າບໍລິໂພກນີ້ນະ ກະບໍ່ມີອານິສົງທໍ່ການໃຫ້ທານກັບພະສົງບໍລິໂພກ ແລະ ມີພະພຸດທະເຈົ້າເປັນປະມຸກ. ນິມົນພະພຸດທະເຈົ້າມາພ້ອມ, ມີພະສົງມາພ້ອມ. ເອົາພະສົງມາ, ມີພະພຸດທະເຈົ້າເປັນປະມຸກ ໃຫ້ສັນອາຫານ, ອານິສົງຫຼາຍກວ່ານັ້ນອີກ. ນັບໄດ້ບໍ່ ພໍ່ແມ່ອອກວ່າ? ນັບບໍ່ໄດ້ເລີຍ. ນັບບໍ່ໄດ້ເລີຍວ່າອານິສົງມີປະມານທໍ່ນີ້ຮ້ອຍ, ທໍ່ນີ້ພັນ, ທໍ່ນີ້ແສນ, ທໍ່ນີ້ລ້ານ. ຈະເກີດໃນສຸຄະຕິ, ຈະໄປເປັນເທວະດາ, ຈະບໍລິໂພກກາມະຄຸນຢູ່ຕະຫຼອດຫຼາຍຮ້ອຍຫຼາຍພັນຊາດນີ້ ນັບບໍ່ໄດ້ພຸ້ນນະ ໃຫ້ທານແບບນີ້. ພະສຳມາສຳພຸດທະເຈົ້າກໍຕັດຕອບໄປວ່າ ແຕ່ວ່າເດີ ທ່ານເສດຖີ, ເຖິງແມ່ນວ່າຈະນິມົນພະສົງມາເປັນຮ້ອຍເປັນພັນ, ມີພະພຸດທະເຈົ້າເປັນປະມຸກ ໃຫ້ສັນອາຫານໃຫ້ບໍລິໂພກຂອງເຈົ້າ, ກະຍັງບໍ່ມີອານິສົງທໍ່ການໃຫ້ກຸຕິວິຫານເປັນທານແກ່ສົງຜູ້ມາຈາກທິດທັງສີ່. ເພິ່ນບອກວ່າແມ້ແຕ່ມີພະອະລະຫັນເປັນຮ້ອຍເປັນພັນ, ມີພະພຸດທະເຈົ້າມານັ່ງສັນເຂົ້າເຈົ້ານີ້ນະ, ເຈົ້າຖວາຍອາຫານຢ່າງດີເລີຍ, ຖວາຍອາຫານປານີດຂະໜາດເລີຍ, ຍັງບໍ່ມີອານິສົງທໍ່ການໃຫ້ເສນາສະນະທີ່ຢູ່ອາໄສເປັນທານແກ່ສົງຜູ້ມາຈາກທິດທັງສີ່. ສະນັ້ນອານິສົງຂອງການໃຫ້ທານນີ້ນະ ສູງສຸດກໍຄືການໃຫ້ທານກຸຕິວິຫານ ທີ່ຢູ່ອາໄສເປັນທານແກ່ສົງຜູ້ມາຈາກທິດທັງສີ່ ບໍ່ໄດ້ເຈາະຈົງຜູ້ໃດຜູ້ໜຶ່ງເລີຍ. ແມ່ນຢູ່ດອກ ເອົ້າ ວັດປ່ານາຂາມ ອາຈານແຊມອາດຈະເປັນປະທານສົງຢູ່ວັດປ່ານາຂາມ, ປາລົບອາຈານແຊມກໍຈິງເຮັດມາຖວາຍ, ແຕ່ເວລາຖວາຍກໍຄືມອບແກ່ພະເຈົ້າພະສົງທັງໝົດ ແມ່ນບໍ່? ຜູ້ມາຈາກທິດທັງສີ່ໃຫ້ໄດ້ມາໃຊ້ສອຍກຸຕິວິຫານຂອງເຮົາ. ພະພຸດທະເຈົ້າບອກວ່ານັບບໍ່ໄດ້ດອກເດີ, ນັບບໍ່ໄດ້ດອກວ່າຮ້ອຍກັບພັນກັບ ມັນນັບບໍ່ໄດ້ ເພິ່ນວ່າ. ບໍ່ຕ້ອງນັບອານິສົງທີ່ມັນເກີດຂຶ້ນ, ຫາກໃຈເຈົ້າສາທາລະນະແທ້ນະ, ໃຈເຈົ້າເຈາະຈົງພະສົງແທ້, ອານິສົງນັບປະມານບໍ່ໄດ້. ໂດຍທີ່ສຸດແມ້ແຕ່ໃຫ້ກຸຕິ ຫຼື ໃຫ້ຕຽງນີ້ນະ ກວ້າງ 2 ສອກ ຍາວ 4 ສອກນີ້ ອານິສົງຄັ້ງນັ້ນໃນການໃຫ້ແກ່ພະສົງ ມັນກໍນັບປະມານບໍ່ໄດ້ແລ້ວ. ສະນັ້ນຍາດໂຍມເວລາເຮັດສັງຄະທານ ເຂົາເລີຍມັກເອົາຕຽງມານຳ. ເຫັນບໍ່? ມັກເອົາຕຽງມານຳ ເຮົາເລີຍເອີ້ນວ່າກອງ. ຄວາມຈິງແລ້ວບໍ່ຄວນເອີ້ນວ່າກອງ, ເອີ້ນວ່າເສນາສະນະ, ເອີ້ນວ່າຕຽງ. ແຕ່ວ່າເຮົາກະ ຕຽງຄວນມີສາດໃດ໋, ຄວນມີເສື່ອນຳໃດ໋, ກໍໄດ້ບຸນໄປຕື່ມ. ຄວນມີບາດນຳໃດ໋, ຄວນມີຄັນຮົ່ມນຳໃດ໋, ຄວນມີຖົງຍ່າມນຳໃດ໋, ຄວນມີເກີບນຳໃດ໋, ຄວນມີຫວ່ານມີຢານຳໃດ໋, ເຮົາກໍເລີຍເອົາມາໃສ່. ແຕ່ຢ່າເອົາໃສ່ແຕ່ຢາສູບນະ, ເພິ່ນສູບບໍ່ໄດ້, ເພິ່ນເປັນອາບັດພະນະ. ເສື່ອທີ່ຍັດດ້ວຍງິ້ວເພິ່ນກໍນອນບໍ່ໄດ້, ເປັນອາບັດເພິ່ນເນາະ. ເຮົາກໍເອົາເສື່ອທີ່ບໍ່ໄດ້ຍັດດ້ວຍງິ້ວບໍ, ເອົາເສື່ອຢາງພາລາບໍ, ອີ່ຫຍັງນີ້ ເອົາສາດບໍເນາະ, ແບບນັ້ນກໍໄດ້ອານິສົງຫຼາຍແລ້ວ. ອັນນີ້ເຮົາໄດ້ກຸຕິວິຫານພ້ອມ, ເຂົ້າໄປມຸງບັງໄດ້ພ້ອມ ແມ່ນບໍ່? ພວກຍຸງພວກຫຍັງບໍ່ເຂົ້າໄປກັດເພິ່ນພ້ອມ, ແດດບໍ່ສ່ອງ ແນວນີ້ນະ, ມັນກໍເລີຍເປັນເຫດໃຫ້ອານິສົງເຮົາເພີ່ມພູນຂຶ້ນໄປ. ອັນນີ້ເວົ້າເລື່ອງການຖວາຍທານ. ແຕ່ຕ້ອງເຂົ້າໃຈແບບນີ້ເດ້ຍາດໂຍມ, ເຮົາຖວາຍທານຫຼາຍປານໃດກໍຕາມ, ຄັນເຮົາບໍ່ມີສິນ, ຕາຍໄປແລ້ວກໍໄປເກີດເປັນສັດນະລົກ, ກຳເນີດເດຍລະສານ, ເຜດອະສຸລະກາຍຢູ່ເດ້. ເຮົາກໍເລີຍຕ້ອງມີສິນຕື່ມເນາະ. ບາງຄົນໃຫ້ທານດີໆ, ສົມມຸດແມ່ອອກທົງໄຊເພິ່ນໃຫ້ທານນີ້ ເປັນສັງຄະທານ, ອານິສົງນັບບໍ່ໄດ້ແລ້ວ. ທານມັນສົ່ງຜົນເປັນຫຍັງ? ໃຫ້ເຈົ້າໄດ້ບໍລິໂພກສິ່ງທີ່ດີໆ, ໃຫ້ເຈົ້າມີໂພຄະສົມບັດ. ແຕ່ຕາຍໄປແລ້ວ ເຈົ້າອາດຈະໄປເກີດເປັນໝາເປັນແມວ, ເປັນໝາເປັນແມວຂອງທ້າວພະຍາມະຫາກະສັດ, ໄດ້ຂີ່ລົດເບັນ ຂີ່ລົດເກັງແມ່ນບໍ່? ໄດ້ຂີ່ຮອດຍົນສ່ວນໂຕພຸ້ນແມ່ນບໍ່? ໄດ້ຢູ່ບ່ອນດີໆ, ແຕ່ວ່າເປັນໄດ້ແຄ່ໝາແຄ່ແມວ. ຍ້ອນຫຍັງ? ຍ້ອນເຈົ້າບໍ່ມີສິນນີ້. ມັນກໍເລີຍໄປເກີດເປັນມະນຸດ, ເກີດເປັນເທວະດາບໍ່ໄດ້ ຍ້ອນບໍ່ມີສິນ. ພະສຳມາສຳພຸດທະເຈົ້າກໍເລີຍເວົ້າອານິສົງຕື່ມວ່າ ແມ້ການໃຫ້ທານເສນາສະນະເປັນທານແກ່ສົງຜູ້ມາຈາກທິດທັງສີ່ ໄດ້ອານິສົງຫຼາຍແລ້ວ, ຍັງບໍ່ທໍ່ການເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ. ຫາກເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຂັງສະລະນັງຄັດສາມິນີ້ ຕາມລະລຶກເຖິງຄຸນຂອງພະພຸດ ພະທຳ ພະສົງ ວ່າເອົາເພິ່ນມາເປັນທີ່ຈັ້ງທີ່ເພິ່ງ ອານິສົງຫຼາຍກວ່າອີກ. ເຮົາໄດ້ເຮັດໄດ້ບໍ່ແຕ່ລະມື້ແຕ່ລະເວັນ? ໄດ້ນ້ອມນຶກເຖິງຄຸນຂອງພະພຸດ ພະທຳ ພະສົງ ເອົາເພິ່ນມາເປັນທີ່ເພິ່ງເຮົາບໍ່? ຫຼືວ່າເວົ້າລ້າໆ ບໍ່ຮູ້ຄຸນຂອງເພິ່ນເລີຍ ບໍ່ໄດ້ເດ້. ເຈົ້າຈະເຖິງພະພຸດ ພະທຳ ພະສົງເປັນທີ່ເພິ່ງໄດ້ ເຈົ້າຕ້ອງຮູ້ຄຸນຂອງເພິ່ນວ່າເພິ່ນມີຄຸນອັນໃດແດ່. ເຮົາກໍຕ້ອງໄປສຶກສາ ໄປຄົ້ນຄວ້າຕື່ມວ່າພະພຸດທະເຈົ້າມີຄຸນແບບໃດ, ທຳມະມີຄຸນແບບໃດ, ພະສົງມີຄຸນແບບໃດ, ເຮົາຈຶ່ງຈະເຖິງເພິ່ນໄດ້ຢ່າງແທ້ຈິງ. ຄັນເຖິງເພິ່ນໄດ້ແບບນີ້ ອານິສົງຫຼາຍກ່ອນ, ໂດຍສະເພາະຄວາມເປັນໂສດາບັນເລີຍ. ຄັນໂສດາບັນນີ້ເຂົາເຖິງພະພຸດ ພະທຳ ພະສົງຢ່າງລົງໝັ້ນເລີຍ. ບໍ່ມີອີກແລ້ວ ຂ້ອຍຈະໄປເອົາພະຍານາກ ພະຍາແຖນ ພະຍາອິນອີ່ຫຍັງມາເປັນສະລະນະ, ຂ້ອຍບໍ່ເອົາອີກແລ້ວ. ນີ້ ອັນນີ້ເອີ້ນວ່າຢ່າງລົງໝັ້ນແທ້ໆ. ແຕ່ພະອົງຍັງຕັດຕໍ່ໄປວ່າ ທ່ານເສດຖີ, ການໃຫ້ທານມາທັງໝົດນັ້ນກໍຕາມ, ການເຖິງພະພຸດ ພະທຳ ພະສົງເປັນທີ່ເພິ່ງກໍຕາມ, ຍັງມີອານິສົງນ້ອຍກວ່າການເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ການດື່ມນ້ຳເມົານັ້ນອີກ. ການທີ່ບຸກຄົນເວັ້ນຂາດຈາກການຂ້າສັດ, ລັກຊັບ, ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ ມີອານິສົງຫຼາຍກວ່າການເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ມີອານິສົງຫຼາຍກວ່າການໃຫ້ທານມາອີກ. ຮັກສາສິນຫ້າໄດ້ອານິສົງຫຼາຍກ່ອນ ເພິ່ນວ່າ. ເພິ່ນເອີ້ນສິນຫ້ານີ້ວ່າມະຫາທານພ້ອມເນາະ. ສະນັ້ນຜູ້ໃດຮັກສາສິນໄດ້ ອານິສົງຫຼາຍກ່ອນ, ແຕ່ຕ້ອງເປັນສິນຂອງຜູ້ທີ່ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງນີ້ໄດ໋. ຄັນຜູ້ໃດເຖິງພະພຸດ ພະທຳ ພະສົງເປັນທີ່ເພິ່ງນຳ ແລະ ມີສິນຫ້າບໍລິບູນນຳ, ຜູ້ນັ້ນກໍມີອານິສົງຫຼາຍໄປອີກ. ຍ້ອນຫຍັງ? ມັນຈະເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ເອົາ ສົມມຸດວ່າແມ່ອອກທົ່ງໃຫ້ທານດີໆ ຕາຍໄປແລ້ວໄປເກີດເປັນແມວ ເອົາບໍ່? ແຕ່ຄົນບາງຄົນເຂົາບໍ່ຄ່ອຍໃຫ້ທານເລີຍ, ເຂົາຮັກສາສິນ, ເຂົາຕາຍໄປແລ້ວເຂົາໄປເກີດເປັນເທວະດາ, ໄປເກີດເປັນມະນຸດ. ຜູ້ໃດທີ່ມີຄວາມສຸກກ່ອນ? ຜູ້ໃດມີຄວາມສຸກກ່ອນ? ກະມະນຸດເທວະດານັ້ນແຫຼະມີຄວາມສຸກກ່ອນ ແມ່ນບໍ່? ຍ້ອນວ່າໄປສູ່ສຸຄະຕິ. ດີກວ່າໄປອະບາຍບໍ່? ດີກວ່າໄປອະບາຍ. ເພິ່ນເລີຍບອກວ່າອານິສົງຂອງສິນມັນດີກວ່າອານິສົງຂອງທານ. ແຕ່ວ່າເຈົ້າຮັກສາສິນດີໆ, ເຈົ້າບໍ່ໃຫ້ທານເລີຍ, ເຈົ້າຈະເກີດເປັນມະນຸດ ເຈົ້າຈະທຸກຍາກນີ້ ເອົາບໍ່ລະ? ເອົາບໍ່ເປັນມະນຸດທຸກຍາກນີ້ນະ? ບໍ່ເອົາ, ຕ້ອງເປັນມະນຸດນຳ ລ່ຳລວຍນຳ ແມ່ນບໍ່? ເຮົາກໍເລີຍຕ້ອງໃຫ້ທານພ້ອມ ຮັກສາສິນພ້ອມໃຫ້ໄດ້. ແຕ່ພະອົງຍັງເວົ້າອີກເດ້ ອານິສົງຂອງທານມີອານິສົງໜ້ອຍກວ່າອານິສົງຂອງສິນກໍຈິງ, ແຕ່ອານິສົງຂອງສິນຍັງມີອານິສົງໜ້ອຍກວ່າການຈະເລີນພາວະນາອີກ. ພາວະນາກໍມີສອງຢ່າງ, ສະມະຖະພາວະນາ ແລະ ວິປັດສະນາພາວະນາ. ພະພຸດທະເຈົ້າກໍເລີຍບອກວ່າ ການໃຫ້ທານທີ່ເວົ້າມາທັງໝົດນີ້ ການເຖິງພະພຸດ ພະທຳ ພະສົງເປັນທີ່ເພິ່ງນຳ, ການຮັກສາສິນໄດ້ນຳ, ຍັງມີອານິສົງໜ້ອຍກວ່າການຈະເລີນເມດຕາຈິດ ແມ້ພຽງສູດດົມຂອງຫອມເຂົ້າໄປຄັ້ງໜຶ່ງ. ເວລາເຮົາດົມຂອງຫອມ ເຮົາດົມດົນບໍ່? ສູດເຂົ້າໄປບາດໜຶ່ງ ດົນບໍ່? ລອງສູດເບິ່ງດູ. ມັນບໍ່ພໍ 3 ວິນາທີຊະແມ່ນບໍ່? ເນຍ ເຈົ້າມີໃຈປະກອບດ້ວຍເມດຕາໄປໃນສັບພະສັດທັງຫຼາຍ ສ່ຳກັບຊ່ວງເວລາເທົ່ານີ້ ອານິສົງຫຼາຍກວ່າຫັ້ນອີກ. ຍ້ອນຫຍັງລະ? ມັນບໍ່ຫ່າງໄກຈາກฌານ. ແຕ່ອານິສົງທີ່ຫຼາຍທີ່ສຸດ ເພິ່ນໝາຍເຖິງຄົນທີ່ໄດ້ฌານ. ຄົນທີ່ໄດ້ເມດຕາฌານ ຈະເລີນฌານໄດ້ແລ້ວ ຕາຍໄປແລ້ວໄປເກີດເປັນຫຍັງ? ໄປເກີດເປັນພົມ. ອາຍຸສະເຫວີຍສຸກຢູ່ຫຼາຍກັບ ຫຼາຍຮ້ອຍກັບ. ດີບໍ່ແບບເນີ້ຍ? ມະນຸດນີ້ນະ ເຖິງຈະຢູ່ດົນກໍ 100 ປີ. ເປັນພະຍາດບາດເຍົາບໍ່? ເປັນບໍ່? ເປັນ. ມະເຮັງ, ເບົາຫວານ, ຄວາມດັນ, ໂລກເອດ, ໂລກອີ່ຫຍັງຕ່າງໆ ໂອ້ຍ ໂລກກະພົງກະເພາະເຕັມໄປໝົດ. ສະບາຍບໍ່ເນຍ? ທຸກ. ຍັງໂກດຍັງເຄືອງໝູ່ບໍ່? ໂກດເຄືອງໝູ່ຕອນໃດທຸກບໍ່? ທຸກ. ແຕ່ຄັນຈະເລີນພາວະນາ ຈະເລີນເມດຕາແລ້ວ ມັນບໍ່ໂກດເຂົາ. ເມື່ອບໍ່ໂກດເຂົາ ມັນກໍມີຄວາມສຸກ. ຕາຍໄປແລ້ວໄປເກີດເປັນພົມ, ພົມນີ້ບໍ່ໂກດໃຜ. ຢູ່ຕະຫຼອດຫຼາຍກັບ ຫຼາຍຮ້ອຍກັບ ເຂົາກໍບໍ່ໂກດໃຜ, ເຂົາກໍເລີຍມີຄວາມສຸກໂດຍສ່ວນດຽວ. ນີ້ ດີບໍ່ລະພວກພົມນີ້? ດີ. ແຕ່ວ່າເຈົ້າຕ້ອງຈະເລີນສະມາທິ ຈະເລີນເມດຕາເປັນຕົ້ນນີ້. ແຕ່ວ່າເຖິງແມ່ນວ່າຈະບໍ່ແມ່ນເມດຕາທີ່ເປັນຊານດອກ, ເມດຕາຈິດທີ່ເຈົ້າແຜ່ໄປໃນສັບພະສັດທັງຫຼາຍໄດ້ນີ້ນະ ຂໍໃຫ້ຜູ້ນີ້ມີຄວາມສຸກ ຂໍໃຫ້ຜູ້ນັ້ນມີຄວາມສຸກ ຢູ່ແບບນີ້ໄດ້ ມັນກະມີອານິສົງຫຼາຍແລ້ວ. ແຕ່ວ່າຍັງມີອານິສົງໜ້ອຍກວ່າການຈະເລີນວິປັດສະນາອີກ. ພະພຸດທະເຈົ້າກໍເລີຍບອກວ່າ ທ່ານເສດຖີ ບຸກຄົນໃຫ້ທານມາຂະໜາດນີ້ເນາະ ເຖິງພະພຸດ ພະທຳ ພະສົງແບບນີ້ ຮັກສາສິນຫ້າໄດ້ບໍລິບູນແບບນີ້ ຈະເລີນເມດຕາຈິດແບບນີ້ແລ້ວ ຍັງບໍ່ມີອານິສົງທໍ່ການຈະເລີນອະນິດຈະສັນຍາ ແມ້ພຽງຊົ່ວເວລາດີດນິ້ວມືໜຶ່ງ. ອະນິດຈະສັນຍາຄືຫຍັງລະ? ອະນິດຈະສັນຍາກໍຄືການພິຈາລະນາເຫັນສັງຂານທັງຫຼາຍທັງປວງບໍ່ທ່ຽງ, ເຫັນວ່າຮ່າງກາຍນີ້ບໍ່ທ່ຽງ, ຈິດໃຈນີ້ບໍ່ທ່ຽງ, ຄວາມສຸກບໍ່ທ່ຽງ, ຄວາມທຸກບໍ່ທ່ຽງ, ຄວາມເປັນກາງໆບໍ່ທ່ຽງ, ສັນຍາຄວາມຈື່ຈຳກໍບໍ່ທ່ຽງ, ສັງຂານຄືບຸນຄືບາບນີ້ກໍບໍ່ທ່ຽງ, ວິນຍານຄືການເຫັນຮູບ ຟັງສຽງ ດົມກິ່ນ ເປັນຕົ້ນນີ້ກໍບໍ່ທ່ຽງ. ຄັນເຈົ້າເຫັນທຸກສິ່ງທຸກຢ່າງບໍ່ທ່ຽງ ມັນຈະເບື່ອໜ່າຍ. ເມື່ອເບື່ອໜ່າຍຄາຍກຳໜັດແລ້ວ ມັນຈະຫຼຸດພົ້ນໄດ້, ຈະເປັນເຫດໃຫ້ບັນລຸມັກຜົນນິບພານໄດ້. ເຈົ້າໃຫ້ທານ ເອົາແຫຼະ ມັນເປັນປັດໄຈໃຫ້ເຈົ້າລ່ຳເຈົ້າລວຍ, ເຈົ້າມີໂພຄະສົມບັດ, ແຕ່ເຈົ້າຍັງວຽນຕາຍວຽນເກີດ, ຍັງຕ້ອງປະສົບທຸກຢູ່, ຍັງຕ້ອງຖືກຂ້າຟັນລັນແທງຢູ່, ຍັງຕ້ອງເປັນພະຍາດບາດເຍົາ, ຍັງຕ້ອງຖືກດ່າຖືກວ່າ, ຖືກຕົບຖືກຕີຢູ່, ຖືກລົງໂທດທັນຢູ່. ເຖິງລວຍກໍຕ້ອງເປັນແບບນີ້. ດີບໍ່ແບບນີ້? ບໍ່ດີ ແມ່ນບໍ່? ສິນເປັນເຫດໃຫ້ເຈົ້າເຂົ້າເຖິງສຸຄະຕິ, ເປັນມະນຸດແດ່ ເປັນເທວະດາແດ່, ແຕ່ກໍຍັງຕ້ອງແກ່ ຕ້ອງເຈັບ ຕ້ອງຕາຍ, ຍັງໂກດຜູ້ນີ້ ເຄືອງຜູ້ນັ້ນ, ບໍ່ພໍໃຈຄົນນີ້ ບໍ່ພໍໃຈຄົນນັ້ນ, ຍັງທຸກບໍ່? ທຸກ. ຍັງມີໂອກາດໄປນະລົກອີກ, ໄປເກີດເປັນເປດ ເປັນອະສຸລະກາຍ ເປັນສັດເດຍລະສານອີກ. ທຸກບໍ່ແບບນີ້? ທຸກເດ້, ຍັງທຸກຢູ່. ເຈົ້າໄປເກີດເປັນພົມ ເອົາລະ ເຈົ້າບໍ່ໂກດໃຜແລ້ວ, ແຕ່ເຈົ້າກໍຍັງແກ່ ຍັງຕາຍຢູ່. ຕາຍແລ້ວເຈົ້າກໍມາມີໂອກາດໄປເກີດເປັນມະນຸດ, ມີໂອກາດໄປເປັນເທວະດາ, ມີໂອກາດໄປຕົກນະລົກຄືເກົ່າຢູ່, ຍັງວຽນຕາຍວຽນເກີດຢູ່ ແມ່ນບໍ່? ຈະເລີນສະມາທິໄດ້ໄປເກີດເປັນພົມ ກໍຍັງເປັນແບບນີ້ຢູ່. ແຕ່ບຸກຄົນໃດກໍຕາມຈະເລີນວິປັດສະນາປັນຍາໃຫ້ເກີດຂຶ້ນ, ເຫັນແຈ້ງໃນສັງຂານທັງຫຼາຍ, ມັນດຶງອອກບາດນີ້, ມັນດຶງອອກຈາກການເກີດ, ມັນນ້ອມໄປໃນການທີ່ຈະບໍ່ເກີດອີກ. ເມື່ອບໍ່ເກີດ ແກ່ບໍ່? ບໍ່ແກ່, ບໍ່ເຈັບ, ບໍ່ຕາຍ, ບໍ່ຕ້ອງໂສກເສົ້າເສຍໃຈອີ່ຫຍັງ, ບໍ່ຕ້ອງພັດພາກຈາກຄົນຮັກ, ຂອງຮັກຫວງແຫນອີ່ຫຍັງ, ບໍ່ຕ້ອງໄປພົບພໍ້ສິ່ງທີ່ຕົວເອງບໍ່ຢາກພົບພໍ້, ບໍ່ຕ້ອງຜິດຫວັງ, ບໍ່ຕ້ອງຊ້ຳຊອກອີ່ຫຍັງ, ບໍ່ມີທຸກ. ວິປັດສະນາເລີຍເປັນໂຕນ້ອມອອກຈາກການເກີດ. ເພິ່ນເລີຍບອກວ່າວິປັດສະນາປັນຍານີ້ນະ ມັນມີອານິສົງຫຼາຍກ່ອນໝູ່. ທານມີອານິສົງໜ້ອຍກ່ອນສິນ, ສິນມີອານິສົງໜ້ອຍກ່ອນສະມາທິ, ສະມາທິມີອານິສົງໜ້ອຍກ່ອນປັນຍາ. ເພາະປັນຍານີ້ມັນນຳອອກຈາກທຸກໃນວັດຕະສົງສານ. ສະນັ້ນ ຖ້າຫາກວ່າພໍ່ແມ່ອອກຈະເລີນປັນຍາ ໄດ້ອານິສົງຫຼາຍບໍ່? ຫຼາຍ. ໄດ້ອານິສົງຫຼາຍແລ້ວ ມີປັນຍາດີ ແຕ່ທຸກເອົາບໍ່? ເອົາຢູ່ບໍ່? ບາງຄົນນີ້ນະ ບໍ່ຮັກສາສິນ ບໍ່ໃຫ້ທານ ແຕ່ຈະເລີນພາວະນາ ໄປເກີດຊາດໃດເຂົາມີປັນຍາ ແຕ່ວ່າຈະເປັນຄົນທຸກ ເອົາຢູ່ບໍ່? ບາງເທື່ອກໍບໍ່ຮັກສາສິນ ໄປເກີດເປັນສັດເດຍລະສານ ແຕ່ສະຫຼາດ ສັດເດຍລະສານໂຕເນີ້ຍ ແຕ່ເປັນໄດ້ແຄ່ສັດເດຍລະສານ ເອົາຢູ່ບໍ່? ຕ້ອງເຮັດທັງທານ, ຕ້ອງຮັກສາທັງສິນ, ຕ້ອງຈະເລີນທັງສະມາທິ ທັງວິປັດສະນາ ເອີ້ນວ່າພາວະນານີ້ ແມ່ນບໍ່? ມັນຈະເປັນປັດໄຈໃຫ້ເຮົາເກີດມາຊາດໃດໆ ເຖິງບໍ່ຄັນບັນລຸມັກຜົນນິບພານດອກ, ເກີດມາຊາດໃດໆ ຈະໄດ້ເປັນມະນຸດ ຈະໄດ້ເປັນເທວະດາ ໄດ້ບໍລິໂພກແຕ່ສິ່ງທີ່ດີໆງາມໆ ມັ່ງຄັ່ງລ່ຳລວຍ, ຜິວພັນວັນນະຈະງົດງາມສົມບູນ, ຈະມີຍົດຖາບັນດາສັກ, ມີສະຕິມີປັນຍາດີ, ໄດ້ຍິນໄດ້ຟັງທຳໜ້ອຍໜຶ່ງ ມັນກໍບັນລຸມັກຜົນນິບພານງ່າຍ ແມ່ນບໍ່? ອັນຊັ້ນເດີ ທານດີແລ້ວ ແຕ່ສິນດີກວ່າ ກໍຕ້ອງຮັກສາສິນພ້ອມ. ສິນດີແລ້ວ ແຕ່ສະມາທິດີກວ່າ ກໍຕ້ອງຈະເລີນສະມາທິພ້ອມ. ສະມາທິດີປານໃດກໍຕາມ ຍັງບໍ່ທໍ່ປັນຍາ ກໍຕ້ອງຈະເລີນປັນຍາພ້ອມ. ຍາດໂຍມຈຶ່ງຄວນເຮັດທັງທານ, ສິນ, ພາວະນາ. ຄູບາອາຈານກໍຕ້ອງສິນ, ສະມາທິ, ປັນຍາ. ເຮົາຕ້ອງເຮັດທັງໝົດເດ້. ເມື່ອເຮົາເຮັດທັງໝົດດີແລ້ວ ບໍ່ຢ້ານຫຍັງບາດນີ້ເນາະ. ບໍ່ຢ້ານຫຍັງ ເພາະເຮັດບຸນໄວ້ດີແລ້ວ ເຮົາຊິໄປຢ້ານອີ່ຫຍັງ ແມ່ນບໍ່? ອາຈານກໍເລີຍສວດຄາຖາໃຫ້ຟັງໃນສ່ວນເບື້ອງຕົ້ນນັ້ນວ່າ ຈິຣະປະວາສິງ ປຸລິສັງ ທູຣະໂຕ ໂສດຖິມາຄະຕັງ ຍາຕິມິດຕາ ສຸຫັດຊາຈະ ອະພິນັນທັນຕິ ອາຄະຕັງ. ຕະເຖວະກະຕະປຸນຍຳປິ ອັດສະມາໂລກາປະລັງຄະຕັງ ປຸນຍານິປະຕິຄັນຫັນຕິ ປິຍັງຍາຕີວະອາຄະຕັງ. ແປວ່າ ຍາດກໍຕາມ ຍາຕິມິດຕາ ມິດກໍຕາມ ສຸຫັດຊາຈະ ຫຼືຄົນທີ່ມີໃຈດີຮັກແພງກັນກໍຕາມ ເມື່ອເຫັນຍາດພີ່ນ້ອງຜູ້ຫ່າງກັນໄປໄກຫຼາຍຟ້າຫຼາຍປີ ເຂົາກັບມາຈາກຕ່າງແດນດ້ວຍຄວາມສະຫວັດດີ ຍາດມິດຜູ້ມີໃຈດີຍ່ອມເຂົ້າໄປຕ້ອນຮັບຂັບສູ່ເຂົາ ແມ້ຊັ້ນໃດ. ເປັນແບບນີ້ບໍ່ພວກເຮົາ? ສົມມຸດວ່າພີ່ນ້ອງໄປຢູ່ຝຣັ່ງເສດ ໄປຢູ່ອາເມລິກາ 5 ປີ 10 ປີ ໄປແລ້ວລະລ່ຳລວຍກັບມາ ມີຍົດຖາບັນດາສັກກັບມາ ເປັນໃດ ເຮົາເປັນຍາດເປັນຄົນຮັກແພງກັນ ກໍຟ້າວຕ້ອນຮັບຂັບສູ່ແມ່ນບໍ່? ດ້ວຍຄວາມເຕັມອົກ ດ້ວຍຄວາມເຕັມໃຈ ດ້ວຍຄວາມຍິນດີ. ຖືກຫຼືບໍ່ຖືກ? ສົມມຸດແມ່ອອກທົງນີ້ນະ ລູກໄປເຮັດການເຮັດງານຢູ່ຕ່າງປະເທດ ຫຼາຍຟ້າຫຼາຍປີບໍ່ໄດ້ເຫັນໜ້າຄ່າຕາກັນເລີຍ. ຫຼາຍຟ້າຫຼາຍປີລູກກັບມາ ໄດ້ເປັນເຈົ້າໃຫຍ່ນາຍໂຕ ມີຊັບສົມບັດ ລ່ຳລວຍມັ່ງຄັ່ງກັບມາຫາເຮົາ ສຸຂະພາບພະລານາໄມດີ. ເປັນໃດ ເຮົາເຫັນລູກເຮົາໄປໄກແລ້ວກັບມາເປັນ ດີໃຈຈົນນ້ຳຫູນ້ຳຕາໄຫຼແມ່ນບໍ່? ບາງຄົນຊິຂ້າງົວເຮັດຂວັນໃຫ້ລູກແມ່ນບໍ່? ບາງຄົນນະ ຂ້າໝູເຮັດຂວັນໃຫ້ລູກ ຖືກບໍ່? ເປັນແບບນີ້ບໍ່? ຍ້ອນຫຍັງ? ຍ້ອນເຮົາຮັກແພງກັນ ດີໃຈຕໍ່ກັນ. ພະພຸດທະເຈົ້າເລີຍບອກວ່າ ຍາດມິດຄົນຮັກແພງກັນ ເຫັນພີ່ນ້ອງທີ່ຈາກກັນໄປໄກກັບມາດ້ວຍຄວາມສະຫວັດດີແລ້ວ ຍ່ອມເຂົ້າໄປຕ້ອນຮັບຂັບສູ່ດ້ວຍຄວາມເພີດເພີນໃຈຊັ້ນໃດ. ປຸນຍານິປະຕິຄັນຫັນຕິ ບຸນຄືກັນເດ້ ຍ່ອມຕ້ອນຮັບ ປິຍັງຍາຕີວະອາຄະຕັງ ຍ່ອມຕ້ອນຮັບເໝືອນກັບຍາດຜູ້ເປັນທີ່ຮັກຕ້ອນຮັບກັນຊັ້ນນັ້ນ. ຕ້ອນຮັບໃຜລະ? ຕະເຖວະກະຕະປຸນຍຳປິ ຕ້ອນຮັບບຸກຄົນຜູ້ເຮັດບຸນໄວ້ແລ້ວ ອັດສະມາໂລກາປະລັງຄະຕັງ ລະຈາກໂລກນີ້ໄປສູ່ໂລກໜ້າ. ບຸນທີ່ເຮົາເຮັດນີ້ ມັນຈະໄປລໍຖ້າຕ້ອນຮັບເຮົາ ເພິ່ນວ່າ ເໝືອນກັບຍາດພີ່ນ້ອງນີ້ລໍຖ້າຕ້ອນຮັບຍາດພີ່ນ້ອງທີ່ຮັກແພງກັນກັບໄປດ້ວຍຄວາມສະຫວັດດີຊັ້ນນັ້ນ. ສະແດງວ່າບຸນທີ່ເຮົາເຮັດທຸກຢ່າງ ທານກໍຕາມ ສີນກໍຕາມ ພາວະນາກໍຕາມ ມັນສຳເລັດໄປແລ້ວ ມັນລໍຖ້າຕ້ອນຮັບເຮົາແລ້ວ. ຕ້ອນຮັບແລ້ວມັນຈະນຳຫຍັງໃຫ້ມາໃຫ້ເຮົາລະ? ນຳຮູບດີໆ ນຳສຽງມ່ວນໆ ນຳກິ່ນຫອມໆ ນຳລົດຊາດແຊບໆ ແມ່ນບໍ່? ນຳສຳຜັດທີ່ດີໆ ນຳຄວາມຮູ້ສຶກທີ່ດີໆເຂົ້າມາຫາເຮົາ ນຳລາບ ນຳຍົດ ນຳສັນລະເສີນ ນຳສຸກມາຫາເຮົາ ຖືກບໍ່? ເນຍ ບຸນນີ້ມັນຈະລໍຖ້າຕ້ອນຮັບເຮົາ ເໝືອນກັບຄົນຮັກກັນລໍຖ້າຕ້ອນຮັບກັນ. ເມື່ອເຮົາຮູ້ແບບນີ້ແລ້ວ ຄວນເຮັດຈັ່ງໃດພວກເຮົາ? ກໍຄວນເລັ່ງເຮັດບຸນ ເພາະຊີວິດຂອງພວກເຮົາຢູ່ໄດ້ອີກບໍ່ດົນແລ້ວ ບໍ່ເກີນ 5 ປີ 10 ປີ ບໍ່ເກີນ 20 ປີ ບາງຄົນນະ ຢູ່ໄດ້ຫຼາຍກໍບໍ່ເກີນ 100 ປີກໍຊິຕາຍ ແມ່ນບໍ່? ແມ່ນຫຍັງລະຈະຕາມຄົນຕາຍໄປໄດ້? ບໍ່ມີ. ແຫວນຢູ່ໃນມືນີ້ນະ ໄປເຜົາປຶບ ມັນກໍຢູ່ກອງຟອນນັ້ນແຫຼະ ເຂົາໄປເຄຍເອົາຄືເກົ່າ ແມ່ນບໍ່? ບາງເທື່ອເຂົາເຮັດຄື ສົມມຸດແມ່ອອກທົງຕາຍມາ ເຂົາເອົາແຫວນທອງໄປຍັດໃສ່ປາກພຸ້ນໃດ ເອົາເງິນໄປມັດໃສ່ມືໃຫ້ພ້ອມພຸ້ນ ໄປຈູດຖິ້ມແລ້ວເຂົາໄປເຄຍເອົາຄືເກົ່າ ອັນແຫວນທອງຢູ່ປາກແມ່ອອກ ມັນເປັນກົນເດ້ ເປັນກົນອຸບາຍຈະສະແດງທຳ ຈະບອກລູກເຕົ້າວ່າ ບໍ່ມີເດີ ຄົນໃນໂລກນີ້ທີ່ຈະເອົາຊັບສົມບັດໄປໄດ້. ເຫັນບໍ່ລະ ຄົນຕາຍນີ້ນະ ແມ້ແຕ່ຄົນຕາຍນີ້ຕາຍໄປແລ້ວ ເຂົາເອົາເງິນເອົາທອງໄປຍັດໃສ່ປາກ ໄປເຜົາແລ້ວມັນກໍເອົາໄປບໍ່ໄດ້ ມັນຍັງຄ້າງຍັງຄາຢູ່ກອງຟອນຄືເກົ່າພຸ້ນ. ໄອ້ບ້ານເຮົາລະເຊື່ອແທ້ເຊື່ອວ່າ ວ່າເອົາເງິນໄປຍັດໃສ່ປາກແລ້ວໄປສະຫວັນ ບໍ່ມີທາງ. ເຮັດບາບກໍໄປນະລົກ ເຮັດບຸນກໍໄປສະຫວັນ. ຕ່າງແຕ່ວ່າເພິ່ນຢາກສອນເຮົາວ່າ ຄົນຕາຍເອົາຫຍັງໄປບໍ່ໄດ້. ເງິນສະໄໝກ່ອນມັນບໍ່ເປັນເຈ້ຍ ມັນເປັນເງິນໝັ້ນເງິນຮາງ ແມ່ນບໍ່? ເຈົ້າເອົາໄປມັດໃສ່ມື ເຜົາແລ້ວມັນກໍຢູ່ຫັ້ນແຫຼະ ແມ່ນບໍ່? ເຈົ້າເອົາໄປຍັດໃສ່ປາກ ເຜົາແລ້ວມັນກໍຢູ່ຫັ້ນແຫຼະ. ເພິ່ນຢາກສອນແມ່ອອກທົງວ່າ ຄົນຕາຍເອົາຫຍັງໄປບໍ່ໄດ້. ເຈົ້າຈະຫາຊັບໄວ້ຊຳແຜ່ນດິນນີ້ໄວ້ ເຈົ້າກໍເອົາໄປບໍ່ໄດ້. ດຽວມັນກໍປ່ຽນຊື່ປ່ຽນເຈົ້າຂອງໄປເປັນຄົນອື່ນ. ອາດຈະປ່ຽນໄປເປັນລູກຫຼານເຈົ້າ, ອາດຈະເປັນພີ່ນ້ອງເຈົ້າ ຫຼືໄປເປັນຂອງຄົນອື່ນກໍໄດ້. ເຈົ້າບໍ່ແມ່ນເຈົ້າຂອງຂອງສິ່ງເຫຼົ່ານັ້ນເລີຍ. ຕອນເຈົ້າຍັງມີຊີວິດຢູ່ເໝືອນຈະເປັນເຈົ້າຂອງ, ແຕ່ເຈົ້າລະໄວ້ແລ້ວ ບໍ່ມີປະໂຫຍດຫຍັງກັບເຈົ້າແມ້ແຕ່ໜ້ອຍເລີຍ. ສະນັ້ນຕອນນີ້ ເວລານີ້ເຮົາຍັງມີຊີວິດຢູ່, ຂອງສິ່ງໃດທີ່ເຮົາມີຢູ່ ຟ້າວໃຊ້ສອຍມັນໃຫ້ເປັນປະໂຫຍດ. ຕົວເອງກໍຕ້ອງບໍລິໂພກ, ຕ້ອງໃຊ້ຊັບສົມບັດຂອງເຮົາລ້ຽງດູປູເສື່ອພໍ່ແມ່, ລ້ຽງດູປູເສື່ອບຸດພັນລະຍາ, ທາດກຳມະກອນ, ຄົນຮັບໃຊ້, ມິດສະຫາຍທັງຫຼາຍ. ຟ້າວໃຊ້ມັນນີ້ປ້ອງກັນອັນຕະລາຍທີ່ຈະເຮັດໃຫ້ເຮົາພິນາດຊິບຫາຍ, ປ້ອງກັນມັນ, ໃຊ້ມັນ, ເຮັດພະລີກຳ, ເຮັດການຕ້ອນຮັບຂັບສູ່ແຂກ, ເຮັດການສົງເຄາະຍາດ, ເຮັດບຸນອຸທິດສ່ວນກຸສົນໃຫ້ກັບເຜດ, ຍາດທີ່ລ່ວງລັບດັບຂັນໄປ, ຊ່ອຍເຫຼືອບ້ານເມືອງສັງຄົມ, ຕອບແທນລັດ ແລະ ບູຊາເທວະດາ, ຄືເຮັດບຸນອຸທິດໃຫ້ເທວະດາທັງຫຼາຍ. ໃຊ້ມັນບຳເພັນທັກຂິນາທານ, ດູແລອຸປະຖາກພະເຈົ້າພະສົງດ້ວຍເຂົ້ານ້ຳຊ້ຳປາເປັນຕົ້ນ. ຊັບສົມບັດຈະມີປະໂຫຍດຍ້ອນການເຮັດແບບນີ້. ຄັນບໍ່ເຮັດແບບນີ້ ມີລົ້ນຟ້າກະໄຮ້ປະໂຫຍດເນາະ. ສະນັ້ນເດີ ຢ່າລືມເດີ ຍາດຕິກາວົງສາ, ມິດສະຫາຍ, ຄົນມີໃຈດີຕໍ່ກັນ, ຍອມລໍຖ້າຕ້ອນຮັບຄົນຜູ້ຈາກກັນໄປໄກ. ພີ່ນ້ອງຜູ້ເປັນທີ່ຮັກຈາກກັນໄປໄກ ກັບມາດ້ວຍຄວາມສະຫວັດດີ, ເຂົາຍ່ອມເຂົ້າໄປຕ້ອນຮັບດ້ວຍຄວາມດີໃຈ, ດ້ວຍຄວາມເຕັມໃຈສ່ຳໃດ. ບຸນທີ່ບຸກຄົນເຮັດໄວ້ແລ້ວໃນໂລກນີ້ ຍອມລໍຖ້າຕ້ອນຮັບຄົນທີ່ລະຈາກໂລກນີ້ໄປສູ່ໂລກໜ້າ ສັນນັ້ນເໝືອນກັນ, ເໝືອນກັບຍາດຜູ້ເປັນທີ່ຮັກລໍຖ້າຕ້ອນຮັບຍາດຜູ້ເປັນທີ່ຮັກນັ້ນແຫຼະເນາະ. ເມື່ອຮູ້ແບບນີ້ແລ້ວກໍຟ້າວເລັ່ງສ້າງກຸສົນຄຸນງາມຄວາມດີກັນເດີ. ບໍ່ດົນກໍຈະຕາຍຈາກກັນແລ້ວ. ອັນໃດເປັນຄຸນງາມຄວາມດີທີ່ຕ້ອງເຮັດ ກໍໃຫ້ຟ້າວເລັ່ງສ້າງກຸສົນຄຸນງາມຄວາມດີ. ມື້ນີ້ແມ່ອອກຕົງເພິ່ນກໍເປັນປະມຸກປະທານແລ້ວໃນການມາຖວາຍກຸຕິພະເຈົ້າພະສົງ, ກໍຊື່ວ່າເພິ່ນກຳລັງເຮັດປະໂຫຍດຂອງຕົວເອງ, ສ້າງຍາດສ້າງມິດ ຄືບຸນຈະລໍຖ້າຕ້ອນຮັບເພິ່ນ, ນຳແຕ່ຄວາມສຸກມາໃຫ້ເພິ່ນໃນໂລກໜ້າ. ນັ້ນແຫຼະ ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.